ກະເລີ່ມມີຂ່າວດີເຂົ້າມາແລ້ວເນາະ ເລື່ອງເຮັດເຮືອນຄົວເນາະ. ຊິຕັ້ງໝ່ອງໃດແມ່? ບໍ່ຮູ້ນຳເພິ່ນເລີຍ ກໍຊິແຖວໆນັ້ນແຫຼະ. ຫາກເພິ່ນໄດ້ບອກໄວ້ຢູ່ບໍ່? ເພິ່ນບອກຢູ່ວ່າແຖວໆນັ້ນແຫຼະວ່າຊັ້ນ. ທາງໜ້າເຮືອນນັ້ນບໍ່? ໂດຍ. ອັນນີ້ເພິ່ນວ່າຊິເກາະເກີຍ ໄດ້ຍິນເພິ່ນວ່າຄ່າວໆນີ້ນັ້ນແຫຼະ. ເກາະເກີຍອອກມາອີກ. ເກາະເກີຍຫັ້ນແຫຼະ ບັດນີ້ຄົວເພິ່ນວ່າຊິປະມານຢູ່ຫວ່າງນັ້ນ ໄດ້ຍິນຂ່າວເພິ່ນວ່າ. ຟັງເບິ່ງກ່ອນ ເພິ່ນວ່າຖ້າມີງົບມາ ເພິ່ນວ່າມີຜູ້ຊ່ວຍວ່າຊັ້ນນະ. ໂດຍ ໂດຍ. ຕາມເພິ່ນເວົ້າວ່າ ຄັນວ່າໄດ້ເຮັດຄົວບໍ່ ຕາມເພິ່ນໄດ້ຍິນເພິ່ນວ່າແນວນີ້. ເພາະວ່າເສົາໂຕນີ້ມັນກະມີໄວ້ແລ້ວເພິ່ນວ່າ. ໂດຍ. ຍັງຂາດອີ່ຫຍັງແດ່. ຫາກມີຈັກເສົາແລ້ວຊະແມ່? ມາເສົາຫັ້ນ. ເຮັດອັນນີ້ບໍ່ ເຮືອນຄົວນີ້ບໍ່? ເຮັດເຮືອນຄົວ. ຫ້ອງນ້ຳເກີຍ. ຫ້ອງນ້ຳບໍ່? ໂດຍ. ມີແລ້ວ ມີງົບມາແລ້ວບໍ່ອ້າຍ? ກະເພິ່ນຊິເຮັດຫຍັງກ່ອນກໍຍັງບໍ່ຮູ້ ສາມລາຍການນີ້. ໂອ້ ແຕ່ມີສາມລາຍການ ມີຫຼັກແລກກໍຄືເກາະ ເກາະເກີຍອອກ ເກາະເກີຍອອກມາ ແລ້ວກໍມີເຮືອນຄົວເນາະ. ໂດຍ. ແລ້ວກໍ ແລ້ວກໍເລື່ອງຫ້ອງນ້ຳ. ໂອ້ ທີ່ບໍ່ຕຽງເພິ່ນເວົ້າໄວ້. ພີ່ນ້ອງເນາະ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວຊາລີ Channel ອີກແລ້ວ ພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າຄືເດີມເນາະ ພີ່ນ້ອງເນາະ. ເພີ່ມເຕີມຄືກົດໄລກົດແຊເນາະ ກົດຕິດຕາມ ພີ່ນ້ອງເນາະ. ມື້ນີ້ເນາະ ພີ່ນ້ອງເນາະ ກະອອກມາແຕ່ບ້ານກະຕ໊ອບເນາະ ກະຕ໊ອບຂອງບ່າວສິງເນາະ ພີ່ນ້ອງເນາະ. ອາການບ່າວສິງເພິ່ນກະດີຂຶ້ນແລ້ວເນາະ ພີ່ນ້ອງເນາະ. ກະທັງວ່າພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ ເພິ່ນກະເປັນຫ່ວງຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ. ກະມີ FC ຫຼາຍທ່ານເນາະ ກະໃຫ້ພາໄປຫາໝໍຫາໝໍແດ່ເນາະ ພີ່ນ້ອງເນາະ. ທາງບ່າວຊາລີກໍເຂົ້າໄປຫາທາງບ່າວສິງແລ້ວ ຖາມໄຖ່ເບິ່ງແລ້ວເນາະ ພີ່ນ້ອງເນາະ. ອາການເບິ່ງບ່າວສິງລາວກໍດີຂຶ້ນແລ້ວເນາະ ພີ່ນ້ອງເນາະ. ພໍດີວ່າບ່າວສິງເນາະ ລາວກະເຈັບຢູ່ເນາະ ພີ່ນ້ອງເນາະ ທາງທ້ອງລາວກະ ແຕ່ວ່າອາການລາວກະເຈັບກະດີກວ່າມື້ກ່ອນ ມື້ວານນີ້ ພີ່ນ້ອງເນາະ. ແລ້ວກະມີເຈັບຫົວຂຶ້ນມາໜ້ອຍໜຶ່ງເນາະ ກິນຢົກກິນຢາແລ້ວກະໄຄແດ່ເນາະ ພີ່ນ້ອງເນາະ. ກະເຫັນນຳ ເຫັນຄລິບເນາະ ພີ່ນ້ອງເນາະ ກະມີ ຖືວ່າບ່າວສິງເນາະ ໃນລອບນີ້ກະມີຂ່າວດີເຂົ້າມາແລ້ວເນາະ ພີ່ນ້ອງເນາະ. ກະມີຢູ່ງົບເນາະ ຜູ້ໃຫຍ່ໃຈດີທາງສາວບຸນເນາະ ພີ່ນ້ອງເນາະ ມາແຈ້ງເນາະ ຂ່າວດີເນາະ ພີ່ນ້ອງເນາະ. ເງິນຈຳນວນສົມທົບເນາະ ພີ່ນ້ອງເນາະ ຊື້ເລື່ອງເງິນຊື້ທີ່ດິນເນາະ ພີ່ນ້ອງເນາະ ກະມີມາແລ້ວເນາະ 16,000 ບາດເນາະ ພີ່ນ້ອງເນາະ. ກະສະແດງວ່າກະງົບກະປະມານເນາະ ພີ່ນ້ອງເນາະ ກະຖືວ່າກາຍເຄິ່ງແລ້ວເນາະ ພີ່ນ້ອງເນາະ ກະໃກ້ຊິເຕັມຮ້ອຍແລ້ວລະ ພີ່ນ້ອງເນາະ. ຕອນນີ້ເນາະ ກະມີເງິນຢູ່ 40,000 ແລ້ວເນາະ ພີ່ນ້ອງເນາະ. ກະດີອົກດີໃຈນຳຫຼາຍໆເນາະ ທາງບ່າວສິງເນາະ ພີ່ນ້ອງເນາະ. ຊິມີທີ່ຢູ່ໃໝ່ແລ້ວເນາະ ເປັນທີ່ເປັນເຈົ້າຂອງແລ້ວເນາະ. ຂາດຢູ່ເນາະ ພີ່ນ້ອງເນາະ ຈຳນວນເງິນເນາະ ປະມານອີກ 13,000 ເນາະ ພີ່ນ້ອງ ອີກ 13,000 ອີກ 13,000 ເນາະ ພີ່ນ້ອງເນາະ. ຖ້າວ່າຜູ້ໃດເນາະ ໄວ້ເນື້ອເຊື່ອໃຈຝັ່ງໃດເນາະ ພີ່ນ້ອງເນາະ ຢູທູບເບີທ່ານໃດເນາະ ກະມາສົມທົບກັນໄດ້ເນາະ ພີ່ນ້ອງເນາະ ເພື່ອໃຫ້ມັນພໍເນາະ ພີ່ນ້ອງເນາະ. ຖ້າວ່າມັນບໍ່ພໍກະ ທາງເຮົາກະຊິຊອກຫາທີ່ດິນແປງໃໝ່ເນາະ ພີ່ນ້ອງເນາະ ຕາມງົບຕາມປະມານເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ສົມທົບມາ ພີ່ນ້ອງເນາະ. ຕອນນີ້ກະຊິ ຖ້າວ່າວ່າງໆເນາະ ພີ່ນ້ອງເນາະ ກະຊິມີ ຊິພາບ່າວສິງເນາະ ພີ່ນ້ອງເນາະ ໄປເບິ່ງທີ່ດິນເນາະ ພີ່ນ້ອງເນາະ ທີ່ດິນໃກ້ກັບທີ່ຂອງບ່າວອຶ່ງນີ້ແຫຼະ ພີ່ນ້ອງເນາະ ພໍ່ນ້ອງອຶ່ງຢ່າງນີ້ແຫຼະ. ທາງບ່າວສາລີກໍບໍ່ເຄີຍເຂົ້າໄປຈັກເທື່ອເນາະ ພີ່ນ້ອງເອີຍເນາະ. ກໍເຫັນຢູ່ແຕ່ໃນຄລິບເນາະ ພີ່ນ້ອງເນາະ ທາງສາວບຸນເນາະ ພີ່ນ້ອງເນາະ ຄືວ່າມີທີ່ດົກທີ່ດິນມາແປງໜຶ່ງເນາະ ພີ່ນ້ອງເນາະ. ທາງເຈົ້າທີ່ ເຈົ້າຂອງທີ່ດິນມາມື້ເຊົ້ານີ້ ພີ່ນ້ອງເນາະ. ມາຫາບ່າວແຊນ ພາບ່າວແຊນໄປເບິ່ງແລ້ວເນາະ ພີ່ນ້ອງເນາະ. ແຕ່ວ່າບ່າວແຊນວ່າເໝາະເຈາະຢູ່ເນາະ 30 ຄູນ 30 ເນາະ ພີ່ນ້ອງເນາະ. ແຕ່ວ່າເລື່ອງລາຄົງລາຄານີ້ກະບໍ່ທັນຮູ້ເນາະ ພີ່ນ້ອງນະ ກະໜ້າຊິຢູ່ປະມານຫຼັກ 50,000 ນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງໄຟຟງໄຟຟ້ານີ້ກະຊິງ່າຍກວ່າເນາະ ເພາະວ່າມັນຕິດ ເພາະວ່າມັນມີໝໍ້ແບ່ງມາແລ້ວ ພີ່ນ້ອງເນາະ ຢູ່ກັບທີ່ຂອງບ່າວພໍ່ນ້ອງອຶ່ງບໍ ຄືວ່າອຶ່ງແຫຼະ ພີ່ນ້ອງເນາະ. ທາງບ່າວສາລີກະຈຳບໍ່ໄດ້ເນາະ ພີ່ນ້ອງ ເພາະວ່າບໍ່ເຄີຍເຂົ້າໄປຈັກເທື່ອເນາະ ພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາເນາະ ພີ່ນ້ອງເນາະ ພໍດີວ່າເຂົ້າໄປຫາທາງບ່າວສິງແລ້ວເນາະ ອາການລາວກໍດີຂຶ້ນ ແຕ່ວ່ານັ້ນກະມື້ອື່ນຊິເຂົ້າໄປຫາລາວໃໝ່ເນາະ ຖາມໄຖ່ເບິ່ງເນາະວ່າລາວດີຂຶ້ນຫຼາຍອີກແລ້ວບໍ່ເນາະ. ຖ້າວ່າຈັ່ງໃດກະລໍຕິດຕາມນຳກັນເນາະ ພີ່ນ້ອງເນາະ. ມື້ນີ້ກະເຂົ້າມາຫາທາງອ້າຍອາດມື້ນີ້ ພີ່ນ້ອງເນາະ ມາຫາອ້າຍອາດກ່ອນເນາະ. ກະບໍ່ໄດ້ມາຫາອ້າຍອາດຫຼາຍມື້ໄດ້ ພີ່ນ້ອງເນາະ ຫຼາຍມື້ພໍສົມຄວນເນາະ ພີ່ນ້ອງເນາະ. ກະດົນເຕີບແລ້ວເນາະ ມາບັດນີ້ກະ ໂອ້ ພີ່ນ້ອງເນາະ ຮົ້ວສວນລາວກະເຮັດເປັນທີ່ຮຽບຮ້ອຍແລ້ວບາດນີ້ເນາະ ຂຸດຫຼັກຫອກຫຼັກຮົ້ວແລ້ວບາດນີ້ເນາະ ພີ່ນ້ອງເອີຍ. ຈັກໜ້ອຍກະຊິເຂົ້າໄປຫາທາງອ້າຍອາດກ່ອນເນາະ ຖາມຂ່າວເບິ່ງເນາະ ພີ່ນ້ອງເນາະ ວ່າມີຂ່າວດີເຂົ້າມາແລ້ວບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເລື່ອງເຮັດຫ້ອງນ້ຳເນາະ ກະຢາກ ຖ້າວ່າມີຫ້ອງນ້ຳນີ້ກະຊິດີເນາະ ພີ່ນ້ອງເນາະ ເພາະວ່າທີ່ດິນຫ້ອຍອາດນີ້ກະໜ້າຈະເຮັດຫ້ອງນ້ຳໄດ້ຢູ່ເນາະ ພີ່ນ້ອງເນາະ. ແຕ່ວ່າເລື່ອງຄ່າຫ້ອງນ້ຳນີ້ຍັງບໍ່ຮູ້ເນາະ ແຕ່ວ່າ ຖ້າວ່າມີຫ້ອງນ້ຳນີ້ດີ ພີ່ນ້ອງເນາະ ເພາະວ່າລາວກະຍ່າງໄປພຸ້ນແຫຼະເນາະ ຫ້ອງນ້ຳປາກຂຽວພຸ້ນແຫຼະ ພີ່ນ້ອງເອີຍ. ພີ່ນ້ອງເນາະ ກະທາງບ່າວສາລີກະຊິໄດ້ລົງໄປຫາທາງອ້າຍອາດກັນກ່ອນເນາະ ຖາມໄຖ່ເບິ່ງເນາະ ມາຢ້ຽມມາຢາມມາຫຼິ້ນນຳ ມື້ນີ້ກະໄດ້ ບໍ່ໄດ້ມີຫຍັງ ພີ່ນ້ອງເນາະ ທາງບ່າວສາລີກະໄດ້ເນາະ. ມາຫາອ້າຍອາດກ່ອນມື້ນີ້ ພີ່ນ້ອງເອີຍ. ບັນຍາກາດເນາະ ພີ່ນ້ອງເນາະ ກະຊິຄຶ້ມໆ ຝົນຕົກແດ່ມື້ເຊົ້ານີ້ ພີ່ນ້ອງເອີຍເນາະ. ຝົນຕົກດົນເຕີບເນາະ ຕັ້ງແຕ່ 5 ໂມງເຊົ້າ ພີ່ນ້ອງເນາະ 5 ໂມງເຊົ້າຈົນຮອດ 8 ໂມງເນາະ ມື້ເຊົ້ານີ້ ທາງບ້ານບ່າວສາລີ ພີ່ນ້ອງເນາະ. ແຕ່ວ່າແຖວນີ້ມັນກະໜ້າຊິພໍໆກັນເນາະ ຈາກເບິ່ງສະຖານະການແລ້ວເນາະ ພີ່ນ້ອງເນາະ. ດຽວຊິເຂົ້າໄປຫາຖາມອ້າຍອາດເພີ່ມຕື່ມເນາະ ຢູ່ພີ້ຝົນຕົກແຮງບໍ່ເນາະ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ໄປເວົ້າຫຼາຍກະມັນຊິຍືດຊິຍາວ ພີ່ນ້ອງເນາະ ຊິເຂົ້າໄປຖາມໄຖ່ທາງອ້າຍອາດກັນເລີຍ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກະບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ. ໂອ້ ຮອຍລົດທາງບ່າວແສນບືນມາ ພີ່ນ້ອງເນາະ ພະລາເຕີ ພະລາເຕີນ ພີ່ນ້ອງເນາະ ບືນລົງໄຮ່ນາເລີຍເນາະ ພີ່ນ້ອງເອີຍເນາະ. ໂອ້ ເນາະ ຖືວ່າລຸຍອີ່ຫຼີເນາະ ພີ່ນ້ອງເນາະ ທາງບ່າວແສນກະໄດ້ເນາະ. ລົງຈອດຢູ່ກາງໄຮ່ນາເລີຍ ເພາະວ່າຢ້ານ ຖ້າວ່າຊິຈອດໄວ້ຖະໜົນຫົນທາງ ຢ້ານວ່າລົດລາງທ່ຽວຈອດໄປມາເນາະ ພີ່ນ້ອງເນາະ. ຕອນນີ້ກະຢູ່ທີ່ໜ້າບ້ານເຮືອນຊານຂອງອ້າຍອາດ ພີ່ນ້ອງເນາະ ກັບເອື້ອຍບົວຄຳ ຫຼືວ່າແມ່ບົວຄຳເນາະ. ນ້ຳອ່າງເຕີບເດ້ ພີ່ນ້ອງເນາະ. ໂອ້ ສະແດງວ່າຕອນເຊົ້ານີ້ຫຼາຍເຕີບເດ້ນີ້ ຝົນຕົກ ພີ່ນ້ອງເອີຍເນາະ. ຕອນແລງກະໜ້າຊິບໍ່ແນ່ ພີ່ນ້ອງ ງູນັ້ນມາແລ້ວເນາະ ໜ້າຊິຕົກຢູ່ບໍ່ແລງນີ້ ພີ່ນ້ອງເອີຍເນາະ. ໂອ້ ຟັງເບິ່ງເນາະ ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍເນາະ. ໂອ້ຍ ຂຽດຮອດແອກໆໆໆຢູ່ເນາະ. ເສຍຄົນລຸຄົນມັນຢູ່ຊື່ກໍບໍ່ໄດ້ເນາະ. ໂອ້ຍ ຕາຍເນາະ. ສະບາຍດີເດີເນາະ ສະບາຍດີ. ທີ່ແລກຄົນລຸຄົນມັນຢູ່ໃສກະສະອາດສະອ້ານ. ໂອ້ ກາດຖືກຫົວເຮືອນເດ້ເນາະ. ກໍຊິບໍ່ດຸປານໃດດອກ ຄັນບໍ່ດຸແດ່ກໍບໍ່ໄດ້ເນາະ. ໂດຍ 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 ດຸສ່ຳໜຶ່ງນີ້ແຫຼະ. ໂອ້ຍ ບໍ່ໄດ້ມາຕັ້ງແຕ່ ໂອ້ ຫຼາຍມື້ເນາະ. ວັນນີ້ແປນເບິດ ມັນຄືມາຍ້າຍຢູ່ພີ້ບາດນີ້. ຍ້າຍ ເພາະວ່າຊິເອົາໂຕນີ້ເຂົ້າໄປ ຜັດແຈບເຂົາແລ້ວບັດນີ້. ໂອ້ ຊິເອົາໂຕດິນໂຕນີ້ເຂົ້າໄປຖົມຫັ້ນເນາະ. ລາງເທື່ອເພິ່ນມີແນວເຮັດວ່າ. ອໍ ໂດຍ ໂດຍ ໂດຍ. ເທື່ອເພິ່ນມີແນວເຮັດໃຫ້ ເພິ່ນໄດ້ຍິນຂ່າວໆແດ່ໜ້ອຍໜຶ່ງ. ມີຂ່າວດີບໍ່? ວ່າແຫຼະ ໄດ້ຍິນຂ່າວເພິ່ນວ່າ ຄົວໆເຄຍໆນີ້ແຫຼະ ກໍເລີຍວ່າ ໂອ້ ຍ້າຍມານີ້ຊະ ແລ້ວຢາກເອົາຜູ້ນີ້ເຂົ້າໄປຫັ້ນ. ອໍ ເຮືອນຄົວບໍ່? ໂດຍ ວ່າຈັ່ງຊັ້ນແຫຼະ. ອໍ ໄດ້ຍິນຂ່າວໆ ຟັງໄປນຳເພິ່ນນີ້ແຫຼະ. ໂດຍ ໂດຍ ເອົ້າ ດີໃຈນຳ ດີໃຈນຳ ພີ່ນ້ອງເນາະ. ເພິ່ນຊິຕົນສົງສານແຫຼະເນາະ. ໂດຍ ໂດຍ. ໂອ້ ແຕ່ນີ້ເຮົາກໍຂຸດບໍ່ໄດ້ເນາະ ມັນເຈັບເດ້ເນາະ. ໂດຍ ກະ ມັນໜຽວພີ່ນ້ອງເອີຍ. ຄ່ອຍເຮັດໄປແຫຼະ ມື້ໃດຝົນບໍ່ຕົກກະ ສີແດດໆ ຈັກສີ່ຫ້າມື້ກໍຄ່ອຍເອົາ. ເປັນໃດ ຝົນຕົກແຮງຢູ່ບໍ່ເຊົ້ານີ້ຢູ່ນີ້? ແຮງຄັກ. ແຮງຄືກັນບໍ່? ແຮງ. ຕອນຄືນກໍຕົກໄດ້ຄືນນີ້ເນາະ. ຄືນນີ້ຕົກ ມື້ວານນີ້ຕົກຕອນປະມານ 7 ໂມງ ຫຼື 8 ໂມງປະມານ. ລິນຈົນຊອດແຈ້ງເລີຍ. ບາດນີ້ລິນຈົນຊອດແຈ້ງ ບາດນີ້ຕອນເຊົ້າມັນນ້ຳອີກ ບາດນີ້ ໂອ້ ຕີ 5 ເນາະ. ນ້ຳຕອນຕີ 5 ກວ່າໆ ນີ້. ຕອນຕີ 5 ກວ່າໆ ນ້ຳເຂົ້າ ບາດນີ້ ປາດໂທ້ ໄດ້ 30 ນາທີ ກົບຍັງວ່າມັນຮ້ອງວ່າຊັ້ນ. ແອບໆໆໆຢູ່ເດ້ເນາະ. ໂອ້ຍ ຈັກກົບຈັກຂຽດເລື່ອງສະນັ້ນພັນພືດ. ແລ້ວຈຶ່ງວ່ານະ ມານະ ມານະ 6 ໂມງໃດ໋. ກົບຂຽດກໍຮ້ອງແອບໆແອບໆຢູ່ບາດນີ້. ໂອ້ຍ ເອົ້າ ວ່າ ມ່ວນອີ່ຫຼີວ່າ. ໂອ້ຍເນາະ ເອົາ ຈັ່ງໃດກະ ຈັ່ງໃດກະມີຂ່າວດີເຂົ້າມາແລ້ວເນາະ ເລື່ອງເຮືອນຄົວພີ່ນ້ອງເອີຍເນາະ. ສາທຸແລ້ວ. ໂດຍ ໂດຍ ເປັນທາງໃດເພິ່ນຊິເຮັດໃຫ້? ເພິ່ນວ່າໄດ້ຍິນຂ່າວວ່າແຖວນັ້ນແຫຼະ ທາງໄປ. ເປັນທາງໃຜມາ ຊິມາເຮັດໃຫ້? ຈັ່ງວ່າແຫຼະ ໄດ້ຍິນຂ່າວເຂົາຕຽງບໍ່ ຫຼືວ່າຊຽງນ້ອຍ ວ່າຈັ່ງຊັ້ນແຫຼະ. ໂອ້ ແລະໄດ້ຍິນວ່າເສົາ ໂດຍ ມື້ນີ້ແຫຼະກໍພັງໄປວ່າ. ໂອ້ ເອົາເສົາເຈົ້ານີ້ບໍ່? ໄດ້ຍິນເພິ່ນເວົ້າກໍວ່າພັງໄປເບິ່ງກ່ອນ ໂອ້ ວ່າແນວນັ້ນແຫຼະ ກໍເລີຍວ່າມັນເປັນອັນນັ້ນ ມຸງຫຼາຍຢູ່ຫັ້ນ ກໍເລີຍວ່າຍ້າຍມາພີ້. ໂອ້ ໂດຍ ຍາມຟ້າຍາມຝົນເພິ່ນຍັງຊິຍາກ ຄັນລາງເທື່ອເພິ່ນມາມື້ໃດວ່າ. ໂດຍ ໂດຍ ໂດຍ. ກໍເລີຍວ່າເພິ່ນໃຫ້ເຮົາສະດວກ ກໍໃຫ້ເພິ່ນສະດວກນຳແດ່ ແລ້ວກໍເລີຍຍ້າຍຄົວມາພີ້ ຄວາມຄິດຫັ້ນນະ. ດີກວ່າຢູ່ຊື່ໆ ແຕ່ກີ້ກໍປຸກຕຸ້ມຍົມຕຸ້ມຍາມຢູ່ຫັ້ນແຫຼະ. ໂດຍ. ຍຸກມະຍະອັນນີ້. ບັດນີ້ພື້ນທີ່ມັນກໍຮູ້ສຶກວ່າມັນແປນຂຶ້ນຫຼາຍເຕີບເນາະ ມັນກໍໂລ່ງເນາະ ບັດນີ້ເນາະ. ແລ້ວກໍຢາກເອົາມາພີ້ ຢາກໃຫ້ເພິ່ນສະບາຍໃຈນຳແດ່ວ່າ. ແຕ່ວ່າຄອກໄກ່ກໍຍັງຢູ່ໝ່ອງເກົ່າເນາະ. ໂດຍ ຄອກໄກ່ຢູ່ໝ່ອງເກົ່າ ຄອກໄກ່ ວ່າຈະເອົາມາໃນຂ້າງນ້ອຍໆ ອັນນີ້ແຫຼະ. ເພາະວ່າຝົນຕົກກໍປຽກ ມື້ຄືນນີ້ກໍປຽກ. ໂອ້ ເພາະວ່າມັນພະເນາະ. ໂດຍ ກໍຊິເອົາມາຂ້າງນີ້ນ້ອຍໆໜຶ່ງຫັ້ນນະ. ໂອ້ ເພາະວ່າມັນໄດ້ນອນໜ້ອຍໜຶ່ງ. ໂດຍ ໂດຍ. ໃຫ້ມັນຮຸກຢູ່ແຖວແຈນີ້ຊະ ໂຕນັ້ນ ຄັນວ່າເພິ່ນມີແນວເຮັດກໍຕາມເພິ່ນ. ໂດຍ ໂດຍ ເອົ້າ ຄືກ້ອຍນ້ຳບໍ່ ມັນຖ້ວມບໍ່? ມັນນີ້ເດ້ ມັນເຕັມຢູ່ນີ້ ມັນເປັນບຸ່ງ ເປັນເບິ່ນຢູ່ເດ້ເນາະ. ແມ່ນ ແລ້ວກໍປ່ອຍໃຫ້ມັນລົງໄປຫັ້ນບັດນີ້. ໂອ້ ປ່ອຍລົງໄຮ່ນານບໍ່? ບັດນີ້ຄັນຊິເອົາໄປພຸ້ນ ມັນໄປນອນທາງນີ້ບັດນີ້. ເລີຍວ່າເອົາທາງນີ້ໄປຊະວ່າ. ພີ່ນ້ອງເນາະ ກໍຍັງບໍ່ຫຼາຍເນາະ ດິນນຳນີ້ເນາະ. ໂດຍ. ສະແດງວ່າຄົນນີ້ປະມານ 10 ກວ່າລໍ້ນີ້ກໍຖົມຫັ້ນ ມັນກໍພໍດີເລີຍເນາະ. ພໍດີເລີຍ. ແຕ່ວ່າມື້ນີ້ບັດດິນມັນປຽກ ມັນໜຽນ ເພາະວ່າມັນໜຽວເນາະ ດິນດາກ ແມ່ນ ພີ່ນ້ອງເອີຍ. ກໍຊິຂຸດບໍ່ໄດ້ ຍັງຊິຂຸດຖົມມານີ້ບໍ່ ລັກຮົ້ວບໍ່? ໂດຍ ກໍວ່າຊິເອົາລັກຮົ້ວມາໃສ່ນີ້ຈັກໜ້ອຍໜຶ່ງ ພໍສ່ຳນີ້ກ່ອນ. ຄັນແມ່ນເຮັດມາກໍເອົາມານີ້ກ່ອນໜ້ອຍໜຶ່ງ. ໂອ້ ແລ້ວກໍບາງເທື່ອເພິ່ນເອົາລົດເອົາລາເຂົ້າມາ ຢ້ານເກະກະເພິ່ນແດ່. ໂດຍ ໂດຍ ເອົາປະມານນີ້ເນາະ ຖົມປະມານນີ້ ປະມານນີ້ແຫຼະ ໃຫ້ເພິ່ນສະດວກຂອງເພິ່ນແດ່ ວ່າຄິດໃນໃຈ. ໂດຍ ໂດຍ ໂດຍ. ມັນຊິຍາກຂອງເພິ່ນນີ້ແຫຼະ ນີ້ເອົາມາໃສ່ນີ້ໜ້ອຍໜຶ່ງ. ໃຫ້ເພິ່ນມາສະດວກ ບັດຍາມເພິ່ນຢາກມາວ່າ. ໂດຍ. ເພິ່ນມີແນວ ມີໃຜເຂົ້າມາແດ່ຊ່ວງນີ້? ມື້ນີ້ຄືມີໃຜແດ່ ນອນຫຼັບ ແມ່ກໍປວດຫົວ. ໂອ້ ກໍມີແຕ່ນ້ອງຊາຍແຫຼະ ເພິ່ນຢູ່ກະລາງ. ໂດຍ ໂດຍ. ປວດຫົວ ໂອ້ຍ ຫຼາຍມື້ແລ້ວ. ເຈັບຫົວບໍ່? ໂດຍ ປວດຫົວ ຈັກເປັນແນວໃດແຫຼະ ເວົ້າບໍ່ຖືກ ຕາກໍບໍ່ຄ່ອຍເຫັນຮຸ່ງ. ຈັກວ່າຊິເປັນໄຂ້ເປັນໜາວ ຈັກຊ່ວງນີ້ໄຂ້ ມີແຕ່ຄົນເປັນໄຂ້ແຫຼະຊ່ວງນີ້. ເປັນໄຂ້ມາແລ້ວແຕ່ເຫິງ. ໂອ້ ຫາກເຊົາແລ້ວບໍ່? ມັນກໍເປັນແນວນີ້ແຫຼະ ລອຍໆໄປເລື້ອຍໆ. ໂອ້ ຫາກຊ່ວງນີ້ໄຂ້ລະບາດໄດ໋ຊ່ວງນີ້. ป๊າບ ກັບຕິດໄປແລ້ວເກືອບເບິດເຮືອນດຽວນີ້. ຕາກໍບໍ່ຄ່ອຍຈະເຫັນຮຸ່ງ. ເປັນຫຍັງ ຕາບໍ່ຄ່ອຍເຫັນຮຸ່ງ ແຕ່ເປັນໄຂ້ແຕ່ຕອນຢູ່ເຮືອນໂຕນັ້ນແຫຼະ. ໂອ້ ໂຕຫຼັງເກົ່າຫັ້ນບໍ່? ແມ່ນ ແຕ່ຕອນຢູ່ເຮືອນໂຕນັ້ນ. ເປັນໄຂ້ມາແລ້ວກໍຄືວ່າເຊົາແດ່ ພັດຄືຍັງແດ່ ຢາກແບບໃດ ມັນບໍ່ແບບ ມັນບໍ່ໂລ່ງໃນຫົວ. ໂດຍ ອະທິບາຍບໍ່ຖືກເລີຍ. ຫຼືວ່າຕ້ອງໄປໃສ່ນ້ຳເກືອນ້ຳຫຍັງບໍ່ເນາະ ຈັ່ງມີແຮງເດ້. ແລ້ວເງິນຄຳກໍເນາະ ມັນ ແມ່ນ ມີຢູ່ ມັນກໍບໍ່ພໍຊິຫຼາຍ. ກໍຈະໄປເຂົ້າ ມັນກໍຈະເປັນແບບນັ້ນແຫຼະ. ກໍວ່າເຮົາໃສ່ນ້ຳກົງນ້ຳເກືອ ມັນກໍຊິມີເຫື່ອມີແຮງມາອີກ. ເງິນມັນກໍມີ ມັນກໍບໍ່ຫຼາຍ. ໂດຍ ໂດຍ ພໍແຕ່ຢູ່ຊື້ຢູ່ຊື້ກິນເນາະ. ໂດຍ ຟັງໄປກ່ອນ. ເອົາ ພີ່ນ້ອງເນາະ ເລື່ອງຄຳນີ້ແຫຼະ ມີຢູ່ ມັນກໍບໍ່ຫຼາຍ. ໂດຍ ໂດຍ ໂດຍ. ແລ້ວເລື່ອງໄປຫາມົດຫາໝໍ ກໍເງິນຄຳເຮົາກໍມີ ມັນກໍບໍ່ພໍຊິຫຼາຍ. ມັນຕ້ອງຫຼັກລ້ານຄືເນາະ ຄັນໄປຫາແພດຫາໝໍນະ ພີ່ນ້ອງເອີຍ. ພຸ້ນແຫຼະ. ການໃຊ້ຈ່າຍມັນກໍຊິແພງແດ່ ພີ່ນ້ອງເນາະ. ຖ້າວ່າບໍ່ມີເງິນ ໃຊ້ໃນບ້ານເຮົາກໍປະມານລ້ານແຫຼະ. ແມ່ນ. ຊຸດເດືອນ 2 ເດືອນຜ່ານມາ 2 ເດືອນກວ່າແລ້ວ ກໍເບິດລ້ານສອງ. ເຂົ້ານ້ຳເກືອຖົງດຽວຫັ້ນໄດ໋. ໂດຍ. ແລ້ວ ຢາກິນກໍຮອດບໍ່ໄດ້ຊ້ຳ. ໂດຍ ໂດຍ. ເຂົ້ານ້ຳເກືອຖົງດຽວກໍລ້ານສອງ. ຫາກມ້າງອັນນັ້ນມາແຕ່ໃສ ມື້ໃດຊະແມ່? ມ້າງອັນນັ້ນ. ໂດຍ. ມ້າງກ່ອນຫັ້ນ. ມ້າງມື້ວານນີ້ບໍ່ ຄືມື້ຊືນ? ກ່ອນມ້າງໂຕນັ້ນ ມ້າງກ່ອນຫັ້ນ ແລ້ວກໍມາໃນນີ້. ໂຕນີ້ແລ້ວກໍມ້າງໂຕນັ້ນ ບາດນີ້ມາພີ້. ບໍ່ໄດ້ ຫາກະມ້າງນີ້ບໍ່ ຫຼືວ່າມ້າງແຕ່ເຫິງແລ້ວ? ມ້າງມື້ຊືນຫັ້ນເດ້. ໂອ້. ມ້າງມື້ຊືນ. ໂດຍ ໂດຍ ໂດຍ. ປຸກໄດ້ມື້ໜຶ່ງ. ປຸກໄດ້ມື້ໜຶ່ງ ປຸກມື້ໜຶ່ງໂຕນີ້ ແລ້ວໄດ້ປຸກມື້ໜຶ່ງ ແລ້ວກະພໍດີຂ້າມມາໄດ້ສອງມື້ ກະພໍດີມ້າງໂຕນັ້ນມາກອງໄວ້ ກະຮຸບຂອງມາພີ້. ໂອ້ ໂດຍ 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 ຫາສະແດງວ່າຫາກະມ້າງໃໝ່ໆນີ້ຊະເນາະ. ໂດຍ ມ້າງສອງມື້ແລ້ວ. ຕະກີ້ວ່າມ້າງແຕ່ເຫິງໃດ໋. ສອງມື້ ສາມມື້ນີ້. ໂດຍ ໂດຍ. ພໍດີສາມມື້ນີ້. ໂອ້ ພີ່ນ້ອງເອີຍເນາະ. ໂທ້. ນີ້ເປັນທະເລຢູ່ຫັ້ນ. ເພາະວ່າມັນຕ່ຳເນາະ. ເພາະວ່າເຮົາດິນຖົມບໍ່ໄດ້ເດ້ ເພາະວ່າມັນຄາເສົາ ເຮົາຕ້ອງໄດ້ຍ້າຍເສົາອອກ. ເພາະວ່າໄຮ່ນາເດ້ ແຕ່ກີ້ມັນກໍເປັນໄຮ່ນາ. ເປັນໄຮ່ນາ. ໂດຍ ໂດຍ. ດິນ 10 ລົດຍັງໄດ້ສ່ຳນີ້. ໄຮ່ນາສອງໄຮ່ພຸ້ນເນາະ. ໂດຍ ດິນ 10 ລົດຍັງໄດ້ສ່ຳນີ້. ໂດຍ ເອົາ ພີ່ນ້ອງເນາະ ກະຖືວ່າ ກະເລີ່ມມີຂ່າວດີເຂົ້າມາແລ້ວເນາະ ເລື່ອງເຮັດເຮືອນຄົວເນາະ. ຊິຕັ້ງໝ່ອງໃດແມ່? ບໍ່ຮູ້ນຳເພິ່ນເລີຍ ກໍຊິແຖວໆນັ້ນແຫຼະ. ຫາກເພິ່ນໄດ້ບອກໄວ້ຢູ່ບໍ່? ເພິ່ນບອກຢູ່ວ່າແຖວໆນັ້ນແຫຼະວ່າຊັ້ນ. ທາງໜ້າເຮືອນນັ້ນບໍ່? ໂດຍ. ອັນນີ້ເພິ່ນວ່າຊິເກາະເກີຍ ໄດ້ຍິນເພິ່ນວ່າຄ່າວໆໃນນັ້ນແຫຼະ. ເກາະເກີຍອອກມາອີກ. ເກາະເກີຍຫັ້ນແຫຼະ ບັດນີ້ຄົວເພິ່ນວ່າຊິປະມານຢູ່ຫວ່າງນັ້ນ ໄດ້ຍິນຂ່າວເພິ່ນວ່າ. ຟັງເບິ່ງກ່ອນ ເພິ່ນວ່າຖ້າມີງົບມາ ເພິ່ນວ່າມີຜູ້ຊ່ວຍວ່າຊັ້ນນະ. ໂດຍ ໂດຍ. ຕາມເພິ່ນເວົ້າວ່າ ຄັນວ່າໄດ້ເຮັດຄົວບໍ່ ຕາມເພິ່ນເງິນເພິ່ນວ່າແນວນີ້. ເພາະວ່າເສົາໂຕນີ້ມັນກະມີໄວ້ແລ້ວເພິ່ນວ່າ. ໂດຍ. ຍັງຂາດອີ່ຫຍັງແດ່ເພິ່ນວ່າ. ຫາກມີຈັກເສົາແລ້ວຊະແມ່ມາ? ເສົາຫັ້ນເກົ້າເສົາ. ເກົ້າເນາະ. ໂດຍ ແຕ່ວ່າຍັງຂາດຫຼາຍຢ່າງເພິ່ນວ່າຊັ້ນ. ໂດຍ ໂດຍ ພວກເຫຼັກ ພວກຫີນແດ່ເນາະ. ເພິ່ນກໍບອກໄວ້ວ່າ ພວກປູນພີ່ນ້ອງ. ເພິ່ນກໍບອກໄວ້ວ່າ ຄັນວ່ານັ້ນໄດ້ງົບມາ ກໍຄັນແມ່ນເຮັດກໍຊິປະມານນັ້ນ ເພິ່ນວ່າຄົວ. ເພິ່ນວ່າແນວນັ້ນແຫຼະ ຕາມເພິ່ນເວົ້າໃຫ້ຟັງ ແລ້ວກໍເລີຍວ່າ ໂດຍ ໂດຍ. ເລີຍວ່າຢ້ານເພິ່ນນັ້ນຍາກຫຼາຍ ມັນໜ້າຟ້າໜ້າຝົນ ເພິ່ນກະຊິດູເພິ່ນກະໄປຫຼາຍທາງແດ່. ໂອ້. ແມ່ກໍເລີຍວ່າຢ້ານເພິ່ນຍາກເນາະ ໜ້າຟ້າໜ້າຝົນແດ່ ເພິ່ນກໍໄປຫຼາຍທາງ. ໂດຍ ໂດຍ. ໃນເມື່ອເພິ່ນຄິດວ່າຢາກຊ່ອຍເຫຼືອ ຢາກເຮັດຊ່ອຍໃຫ້ເນາະ. ໂດຍ. ຢາກພາຍຜູ້ເພິ່ນຜູ້ໃຫຍ່ໃຈດີເພິ່ນ. ໂດຍ. ແມ່ກໍເລີຍວ່າມ້າງໂຕນັ້ນຊະ ມາໄວ້ນີ້ຊະ ຄັນສົມມຸດວ່າເພິ່ນມີງົບມີຫຍັງມາຊ່ອຍເຫຼືອເນາະ ຜູ້ເພິ່ນຢາກຊ່ອຍເຮົາຫວາ. ໂດຍ. ຜູ້ເພິ່ນຕົນສົງສານກະໃຫ້ເພິ່ນໄດ້ສະດວກໃຈແດ່ ເພາະວ່າຊ່ວງນີ້ກໍໜ້າຟ້າໜ້າຝົນ ແລ້ວກະເພິ່ນຊິເອົາເຂົ້າຫັ້ນກໍແລ້ວແຕ່ ເພິ່ນຊິເຮັດໃດກໍແລ້ວແຕ່ວ່າ ສ່ຳນັ້ນ ຄິດຊ່ອຍກັນຫັ້ນນະ ຄິດຊ່ອຍເພິ່ນ ແລ້ວກໍເລີຍແມ່ນແມ່ກໍມ້າງມານີ້. ໂດຍ ໂດຍ. ນະ. ພີ່ນ້ອງເນາະ ກະຖືວ່າເຮົາກະເຮັດຕາມທີ່ເຮົາເຮັດໄດ້ເນາະ. ໂດຍ. ຊ່ອຍທີລະເລັກທີລະນ້ອຍພີ່ນ້ອງເນາະ. ເຮັດຊ່ອຍເພິ່ນແດ່ແຫຼະ ຊິຖ້າແຕ່ເພິ່ນກະອີ່ຕົນເພິ່ນແຫຼະ. ໂດຍ ໂດຍ. ເພິ່ນມາຊ່ອຍເຫຼືອສ່ຳນີ້ກໍ ໂອ້ຍ ຖືວ່າບຸນແຫຼະ. ໂດຍ. ໃຫຍ່ໃຈດີເພິ່ນສ່ອງເຫັນ. ໂດຍ. ເພິ່ນຍາກເນາະ. ໂດຍ ໂດຍ. ໂທ້ເນາະ ພີ່ນ້ອງເອີຍເນາະ ຝົນກໍຈັກວ່າບໍ່ແລງວ່າຕົກຈັກເນາະ ຄຶ້ມມາແລ້ວເນາະ. ແມ່ນ ຫຼືວ່າເປັນນຳໃສ່ແວ່ນຕາບໍ່ ມັນຄືມືດຕະຫຼອດເນາະ. ເຮີ້ຍ ຖ້າວ່າບໍ່ໃສ່ແວ່ນຕາກໍແສບຕາ ຍາມແດດກໍ ໂອ້ ໃສ່ແວ່ນຕາແລ້ວຄືໄຄແດ່ ພີ່ນ້ອງເອີຍ. ໂອ້ ແຕ່ວ່າບໍ່ແນ່ແລ້ວເນາະແມ່ເນາະ ໜ້າຊິຕົກຢູ່ບໍ່ແລງເນາະ. ໂອ້ ໂດຍ ເພາະຢ້ານນ້ຳເດ້ເນາະ ນ້ຳໃຫ້ຄົນໄດ້ກ້າ. ຄືວ່າຊ່ວງນີ້ກໍເຂົາເຈົ້າກໍວຽກໄຮ່ວຽກນາເນາະ ຊ່ວງນີ້ເນາະ ໄປກະບຸກ ຫວ່ານເຂົ້າຫວ່ານນ້ຳ ພີ່ນ້ອງເອີຍ ຊ່ວງນີ້ ເພາະວ່າຝົນຕົກ ເຮົາຕ້ອງນຳຝົນເນາະ ຄືມື້ນີ້ເນາະ. ໂດຍ. ເພາະວ່າເຫິງໄປເຫິງໄປມັນຊິຫຼ້າກັບຝົນແລ້ວບາດນີ້. ແມ່ນແລ້ວ ໜ້າໄຮ່ໜ້ານາ ຈົນໃຜກໍດຳໄຮ່ດຳນາແລ້ວ. ໂດຍ. ເອົາ ດຽວເລາະເບິ່ງກ່ອນເດີແມ່ເດີ. ໂດຍ ໂດຍເນາະ ໂດຍ ດີໃຈນຳຫຼາຍໆເດີແມ່ເດີເນາະ. ໂດຍ ໂດຍ. ໂອ້ ຖືວ່າມີຂ່າວດີຄັບ. ໂດຍ ຖືວ່າມີ ໂດຍ ຖືວ່າມີຂ່າວດີ. ມາດົນແລ້ວກໍຄິດຮອດຢູ່ເດ້. ໂດຍ ຄິດຮອດເນາະແມ່. ຄິດຮອດຢູ່ແລ້ວ ບໍ່ເຫັນມາດົນ. ໂດຍ ອັນນີ້ກໍຄິດຮອດຄິດເຖິງຄືກັນ ບໍ່ໄດ້ມາ ພໍດີວ່າມີທຸລະທາງອື່ນ ພີ່ນ້ອງເອີຍ ກໍໄດ້ບໍ່ໄດ້ເຂົ້າມາ. ໂອ້ ລົມ ລົມ ລົມເນາະ. ໂດຍ ພີ່ນ້ອງເນາະ ກະມີເສົາຢູ່ເກົ້າຕົ້ນແລ້ວເນາະ ພີ່ນ້ອງເນາະ ແຕ່ວ່າຊິດຳເນີນການມື້ໃດກໍຍັງບໍ່ຮູ້ເນາະ ພີ່ນ້ອງເນາະ. ເດີ ພີ່ນ້ອງເນາະ ເປັນເອີດເຕີດບາດນີ້ເນາະ. ໂອ້ ຄັກແລ້ວ ຄັກແລ້ວ ພີ່ນ້ອງເນາະ. ໂຕ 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 ໂອ້ຍ ຕາຍ ຊິໂມລົມ ຊິໂມໄອອາດໄດ້ຂຸດເອົາ. ໂອ້ຍເນາະ ສະບາຍດີເດີອ້າຍເດີ. ສະບາຍດີເດີ. ໂດຍ ສະບາຍດີ ຈື່ໄດ້ຢູ່ເນາະອ້າຍເນາະ. ທັກທາຍກັນຍາມແລງເນາະ ບ່າວສາລີເນາະ. ໂອ້ຍ ຄ່ຳຄຶກມືດຕະຫຼອດເດ້ ອ້າຍໃສ່ແວ່ນນີ້ ໃສ່ແວ່ນເນາະ. ໂອ້ຍເນາະ ມາໄດ້ຢ້ຽມມາຢາມອ້າຍອາດກ່ອນ ພີ່ນ້ອງເນາະ ບໍ່ໄດ້ມາ ໂອ້ ຫຼາຍມື້ແລ້ວເນາະອ້າຍເນາະ. ຂອບໃຈເດີບ່າວສາລີເດີ ທີ່ມາຢ້ຽມມາຢາມ. ໂດຍ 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 ອ້າຍ ກະບໍ່ໄດ້ມາ ໂອ້ ຕັ້ງແຕ່ກັບບ່າວຄຳມື້ນັ້ນ ແຕ່ລຸ້ນອັນບ່າວຄຳວ່າຫາສຽນປັກມືເດ້ນະ ພີ່ນ້ອງເອີຍເນາະ. ແຕ່ບ່າວຄຳບໍ່ໄດ້ເຂົ້າມາບໍ່ອ້າຍ ຊ່ວງນີ້? ມື້ເຊົ້ານີ້ກໍເຂົ້າມາເດ້ ບ່າວຄຳນະບໍ່? ໂດຍ. ໂອ້ ເຂົ້າມາຢ້ຽມມາຢາມຢູ່ນຳ ຫຼິ້ນນຳຢູ່ເນາະ. ລືມໄປວ່າ ບ່າວແຊນຖາມວ່າມີບ່າວອັນນັ້ນມາຜູ້ດຽວ ບ່າວຄຳກໍເຂົ້າມາ. ໂອ້ ມີໃຜເຂົ້າມາແດ່ຈ້າອ້າຍ ມື້ນີ້? ມີບ່າວຄຳ ບ່າວພັດໄຊ. ໂອ້ ໂດຍ ໂດຍ ເຂົ້າມາມື້ນີ້ເນາະ. ມາ ທາງຊ່ອງບ່າວແຊນມື້ກີ້ນີ້ເດີ ລືມເວົ້າວ່າບ່າວຄຳມາ ບ່າວຄຳກໍມາເດີ. ໂດຍ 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 ດຽວຈັກໜ່ອຍ ຈັກໜ່ອຍບ່າວຄຳເບິ່ງວ່າ ເອົ້າ ອ້າຍອາດຄືບໍ່ໄດ້ບອກນະ ມື້ນັ້ນແພງເນາະ. ບັດແລ້ວຢ້ານຜູ້ໃຫຍ່ທາງບ່າວແຊນເພິ່ນເຫັນ. ໂດຍ ເອົາ ວ່າບໍ່ມີຄົນ ບໍ່ເປັນຫຍັງ ບາງເທື່ອເຮົາກໍລືມ ພີ່ນ້ອງເນາະ. ໂດຍ ບໍ່ວ່າກັນ ພີ່ນ້ອງເອີຍເນາະ. ແຕ່ຝົນຕົກແຮງໄວ້ ບໍ່ໄດ້ກ້ານກົບກ້ານຂຽດບໍ່? ບໍ່ໄດ້ກ້ານເລີຍ. ຢ່າວ່າຝົນຕົກຄືນນີ້ ແອບໆໆໆ ບໍ່ແຮງເດ້ວ່າເນາະ. ໂດຍ ພໍຍ່າງລົງມາກີ້ນີ້ກໍຂຽດນ້ອຍຮ້ອງແອດໆໆໆຢູ່ຫັ້ນນະ. ກົບກໍຮ້ອງຫຼາຍຢູ່ເດ້ ບໍ່ໃສ່ ແຕ່ບໍ່ໄດ້ກ້ານ. ກົບກໍຄືຊິຫຼາຍຢູ່ແຖວນີ້ໜ້ອຍເນາະ. ໂດຍ. ຖ້າວ່າມາອີກຈັກໜ້ອຍນີ້ ເຂົາເຈົ້າໄຖໄຮ່ໄຖນານີ້ ລົງຈອດລົດບໍ່ໄດ້ເດ້ເນາະ. ໂດຍ. ທາງກໍເປື້ອນໆ ອ້າຍມາກີ້ນີ້. ໂດຍ. ແມ່ນ ໂອ້ ວ່າເປື້ອນແທ້ວ່າ ກັ້ນໃຈຢູ່ເດ້. ແລງວານນີ້ຝົນກໍຕົກແຮງ ແລ້ວກໍຕົກດົນພ້ອມ. ໂດຍ. ເຊົ້ານີ້ກໍຕົກອີກ ຕົກແຮງ ແຕ່ວ່າບໍ່ດົນປານໃດ. ກັ້ນໃຈຢູ່ກີ້ນີ້ ໂອ້ ວ່າຢ້ານຊິຊຸກລົດບ່າວແຊນຢູ່ເດີວ່າ. ໂອ້ຍ ດີແຕ່ມາຮອດນີ້ ໝ່ອງນີ້ ໝ່ອງນີ້ ອ້າຍ ໝ່ອງເຂົາເຈົ້າຖົມໃໝ່ນີ້ເດ້. ໂດຍ. ຈອດເຖິງເຕີບວ່າ ໂອ້ ລົງບໍ່ນໍ ວ່າຊັ້ນ. ຢ້ານລົ້ມແລ້ວ ຢ້ານໄດ້ຊຸກສອງຄົນບໍ່ແຮງແລ້ວວ່າ ຢ້ານໄດ້ເອີ້ນອ້າຍອາດໄປຊຸກຊ່ອຍແລ້ວວ່າ. ດີແທ້ບໍ່ຄາ ພີ່ນ້ອງເອີຍເນາະ. ໄປຮອດເນາະ. ແມ່ນ. ເພື່ອອ້າຍອາດຊິໄປຮອດກໍໄປຮອດໃສແລ້ວລະ. ໂດຍ. ເອົາຢອກອ້າຍອາດກ່ອນ ພີ່ນ້ອງເອີຍເນາະ ພໍໄດ້ຍິ້ມໃນຫົວກັນ ພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ມາຫຼາຍມື້ເນາະອ້າຍເນາະ. ໂດຍ. ກໍຄິດຮອດຄິດເຖິງນະ ພີ່ນ້ອງເອີຍ. ກໍພໍດີວ່າຊ່ວງນີ້ກໍງານຫຼາຍແດ່. ໂດຍ. ກໍເລີຍບໍ່ໄດ້ເຂົ້າມາຢ້ຽມມາຢາມ. ແບ່ງແບ່ງພີ່ແນ່ເນາະ ບ່າວສາລີເນາະ. ໂດຍ. ມື້ນີ້ກໍເຂົ້າມີເວລາກໍໄດ້ເຂົ້າມາຫາອ້າຍອາດກ່ອນ ພີ່ນ້ອງເອີຍເນາະ. ຄືວ່າມີຂ່າວດີເຂົ້າມາແລ້ວວ່າ ຂ່າວດີລ່າສຸດກໍຄືສາວບຸນຮ່ວມສົມທົບມາ 10,000 ຫັ້ນລະ. ເຮັດອັນນີ້ບໍ່ ເຮືອນຄົວນີ້ບໍ່? ເຮັດເຮືອນຄົວ. ຫ້ອງນ້ຳເກີຍ. ຫ້ອງນ້ຳບໍ່? ໂດຍ. ມີງົບມາແລ້ວບໍ່ອ້າຍ? ກໍເພິ່ນຊິເຮັດຫຍັງກ່ອນກໍຍັງບໍ່ຮູ້ ສາມລາຍການນີ້. ໂອ້ ແຕ່ມີສາມລາຍການ. ມີຫຼັກໆກໍຄືເກາະ ເກາະເກີຍອອກ ເກາະເກີຍອອກມາ ແລ້ວກໍມີເຮືອນຄົວເນາະ. ໂດຍ. ແລ້ວກໍເລື່ອງຫ້ອງນ້ຳ. ໂອ້ ທີ່ບໍ່ຕຽງເພິ່ນເວົ້າໄວ້. ພີ່ນ້ອງເນາະ ຖ້າວ່າມີຫ້ອງນ້ຳເນາະ ພີ່ນ້ອງເນາະ ມັນກໍຊິສະດວກສະບາຍແດ່ເນາະອ້າຍເນາະ. ໂດຍ. ເພາະວ່າກາງຄ່ຳກາງຄືນມາ ບໍ່ປານໃດເດ້ ກາງເວັນຕິເນາະອ້າຍເນາະ ຄົນຊິເຫັນ. ກາງຄືນນີ້ ຢູ່ກາງຄືນນີ້ເອົານ້ຳແຈຂ້າງຫົວ. ໂດຍ. ກໍກາງເວັນຕິຄົນຊິເຫັນເນາະ. ກາງເວັນນີ້ແຫຼະ. ທີ່ວ່າໄປຫາເຫັດກໍມັນຄືແປນແດ່ຫັ້ນນະ ຢູ່ໄຮ່ນາ. ທີ່ວ່າໄປກຸດນັ້ນ ກົບກຸດຂຽດກໍຄືວ່າໂພດເນາະ ພີ່ນ້ອງເອີຍ. ບໍ່ແມ່ນດອກເນາະ. ແມ່ນ. ສຽມເຂົ້າປ່າກາງເວັນນີ້. ແມ່ນ. ເນາະ ພີ່ນ້ອງເອີຍ ເອົາ ຈັ່ງໃດກໍດີອົກດີໃຈນຳເດີເນາະ ທີ່ວ່າມີຂ່າວດີເຂົ້າມາສາມຢ່າງ ແຕ່ວ່າບໍ່ຮູ້ຊິເຮັດຫຍັງກ່ອນເນາະ. ກໍບໍ່ຈັກນຳບ່າວຕຽງເພິ່ນ. ແລ້ວກໍມີງົບປະມານມາທາງອ້າຍຕຽງເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເນາະ ມື້ນີ້ກໍບໍ່ໄດ້ມີຫຍັງເນາະ ອ້າຍເນາະ ມາໃຫ້ມາຝາກມາຕ້ອນ ພີ່ນ້ອງເນາະ ກໍມາຢ້ຽມມາຢາມນຳ. ໂດຍ ໂດຍ. ພີ່ນ້ອງເນາະ ກໍຖືວ່າມາຮອບນີ້ກໍອ້າຍອາດກໍມີຂ່າວດີເຂົ້າມາແລ້ວເນາະ ແຕ່ວ່າຊິດຳເນີນການມື້ໃດກໍລໍຕິດຕາມນຳກັນເນາະ ອ້າຍເນາະ. ໂດຍ. ພີ່ນ້ອງເອີຍ ເອົາ ສຳລັບຄລິບນີ້ເນາະ ວ່າຊະນີ້ກໍຂໍຈົບຄລິບກ່ອນເດີອ້າຍເດີເນາະ. ໂດຍ. ໂດຍ ພີ່ນ້ອງເອີຍເນາະ ສະບາຍດີເດີອ້າຍເດີ. ສະບາຍດີເດີ. ໂດຍ. ສະບາຍດີເດີ FC ບ່າວສາລີ ຜູ້ໃຫຍ່ໃຈດີທຸກທ່ານ. ໂດຍເນາະ ມາກໍເຫັນລະຫົວລະຫົວຝັງຮຽບຮ້ອຍບາດນີ້ເນາະ. ຄັກດີບາດນີ້ ໂອ້ ຖືວ່າເໝາະເຈາະແລ້ວເນາະ ໄປເຮັດຢູ່ເຮັດກິນຢູ່ນີ້ວ່າ. ໂດຍ. ກິນເຂົ້າກິນນ້ຳຍັງອ້າຍ ແຕ່ລະມື້? ກໍກິນໄປແຫຼະ ເພິ່ນຊື້ຫຍັງມາຝາກ ກໍບາງເທື່ອກໍມີຫຼາຍຢ່າງຢູ່ນີ້. ໂດຍ ໂດຍ ມື້ນີ້ກິນກັບຫຍັງອ້າຍ ມື້ນີ້? ເຊົ້ານີ້ກິນໜໍ່ໄມ້. ແກງໜໍ່ໄມ້ບໍ່? ຕົ້ມໜໍ່ໄມ້ຕົ້ມກັບແຈ່ວ. ໂອ້. ເອື້ອຍເພິ່ນຊື້ວ່າ. ໂດຍ ຕອນເພນນະອ້າຍ? ຕອນເພນແຫຼະຜູ້ຂ້າກິນ. ໂອ້ ໂດຍ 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 ພີ່ນ້ອງເນາະ. ເຈົ້າກໍບໍ່ແລງຫ້ຳຢູ່ຝົນນີ້ ຫາກນອນເຢັນຢູ່ດອກຊ່ວງນີ້ເນາະອ້າຍເນາະ. ໂດຍ ພັດລົມເຮົາບໍ່ໄດ້ເປີດຊ່ວງນີ້. ເປີດກໍເປີດບໍ່ໄດ້ແລ້ວ ມັນບໍ່ມີ ບໍ່ມີໄຟ. ໂອ້ຍ ລືມ ພີ່ນ້ອງເອີຍ ທາງວັດສະດີກໍໄດ້ເນາະ. ໂອ້ຍ ແຕ່ວ່າຊ່ວງນີ້ມັນກໍທັນໄດ້ໄຟ ຫາກໄຟນີ້ເຂົ້າມາຮອດບໍ່ອ້າຍທາງນີ້? ບໍ່ມີນະ. ສ່ວນຫຼາຍທາງນີ້ເພິ່ນກໍຍັງບໍ່ໄດ້ໃຊ້ເນາະ. ໂດຍ. ໄຟ ເພາະວ່າມັນຢູ່ແບບທົ່ງໄຮ່ທົ່ງນາໜ້ອຍເນາະ. ໂດຍ. ເອົາ ເວົ້າຫຼາຍກໍມັນຊິຍືດຊິຍາວໜ້ອຍເນາະ. ໂອ້ຍ ຕາຍ ພີ່ນ້ອງເນາະ. ເອົາ ໄປກ່ອນເດີເດີເນາະ. ໂດຍ. ສະບາຍດີ ມື້ໜ້າ ມື້ໜ້າເດ ບ່າວສະດີຊິເຂົ້າມາໃໝ່. ໂດຍ. ມາ ຂອບໃຈຫຼາຍໆ ສະແດງຄວາມຍິນດີນຳມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ເດີ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພີ່ນ້ອງເນາະ ເປັນກຳລັງແຮງໃຈໃຫ້ກັບບ່າວສະດີເນາະ. ເດີ ພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາໄປກ່ອນແລ້ວເນາະ. ຝາກ ກະມັນກະມືດແລ້ວ ພີ່ນ້ອງເນາະ 5 ໂມງເນາະ. ລ່ຳລາໄປກ່ອນແລ້ວເນາະ ຜິດພາດປະການໃດເນາະ ຄຳເວົ້າຄຳຈາໃດເນາະ ເວົ້າບໍ່ມ່ວນຫູ ພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ສຳລັບມື້ນີ້ເນາະ ລ່ຳລາໄປແລ້ວເນາະ ກາບຄຳວ່າສະບາຍດີ ສະບາຍດີ ພີ່ນ້ອງເນາະ. ລໍສຸກລົດບ່າວແສນກ່ອນບາດນີ້ ພີ່ນ້ອງເອີຍ.